FC ທາງໄກຂອງນ້ອງທິດາລາວເຮັດແລ້ວ ໂອນມາໄລມາຮ່ວມສົມທົບບຸນກະຖິນ ໂອ້ຍ ຫຼາຍຮ້ອຍໂດລາ ທ່ານຜູ້ຊົມ FC ແຟນຄລັບ. ທັກທາຍສະບາຍດີ FC ທຸກໆທ່ານກັນແລ້ວກັນ ມາພົບມາພໍ້ກັນຄລິບທີສອງ ທ່ານຜູ້ຊົມ ເປັນເລື່ອງລາວດີໆ ເກີດການຮ່ວມແຮງຮ່ວມໃຈ ລະຫວ່າງໄທ, ລາວ, ເມກາ, ເບວຢຽມ ແລະກະເຢຍລະມັນ, ຝຣັ່ງເສດ ທ່ານຜູ້ຊົມ FC ແຟນຄລັບ. ນີ້ຄືກຳລັງບຸນສອງຝັ່ງໂຂງໂດຍແທ້ຈິງ. ດັ່ງທີ່ທຸກຄົນຮູ້ຈັກກັນດີ ຖ້າຫາກວ່າຜູ້ໃດຕິດຕາມພໍ່ພູ ສີວິໄລ ແລະກະນ້ອງທິດາລາວ ຄືເຂົາເຈົ້າໜ້າຈະມີບຸນກະຖິນແບບນີ້ທຸກໆປີຢູ່ແລ້ວ, ແຕ່ວ່າປີນີ້ເປັນປີທີ່ພິເສດແດ່ຈັກໜ້ອຍໜຶ່ງ ເພາະວ່າມີຄົນໂດ່ງຄົນດັງເກີດຂຶ້ນມາໃໝ່ ເປັນລຸ້ນລູກລຸ້ນຫຼານສອງຝັ່ງຂອງຂອງພວກເຮົາ ຊື່ວ່ານ້ອງທິດາລາວ, ນ້ອງໄອ ແລະກະນ້ອງປາດຖະໜາເນາະ. ເຊິ່ງເຖິງເວລາແລ້ວ ພໍ່ພູ ສີວິໄລ ກໍໄດ້ຈັດກິດຈະກຳໂຕນີ້ຂຶ້ນມາ. ນັດໝາຍຂອງປີນີ້ກໍຄືວັນທີ 18 19 ນີ້ຈະມີບຸນກະຖິນນອນນາ ເຊິ່ງຈັດຢູ່ບໍລິເວນອານາເຂດຂອງພໍ່ພູ ສີວິໄລ ນີ້ລະ. ກໍໄດ້ບອກຂ່າວປ່າວປະກາດກັນມາລຽບຮ້ອຍແລ້ວເນາະ, ແຕ່ວ່າປີນີ້ມັນເປັນປີທີ່ແຕກຕ່າງ, ມັນມີ FC ແຟນຄລັບຈາກຕ່າງແດນ ໂອນເງິນມາສົມທົບທຶນຮ່ວມບຸນນຳກັນ. ປາດ ທຸກຄົນເອີຍ ນີ້ໆໆ ຂ້ອຍຊິອ່ານກ່ອນເດີນີ້. ເມື່ອ 13 ຊົ່ວໂມງທີ່ຜ່ານມານີ້ ພໍ່ພູ ສີວິໄລ ກໍປະກາດວ່າ ປີທີສອງ ໂອ້ ເຮັດມາເປັນປີທີສອງເນາະ, ຄິດວ່າເຮັດຫຼາຍປີແລ້ວ, ປີທີສອງຂອງການຮ່ວມບຸນກະຖິນສາມັກຄີ. ສຳລັບທ່ານທີ່ຈະເດີນທາງມາຮ່ວມບຸນວັນທີ 18 ຕຸລາຄົມ ປັກໝຸດນອນນາຄາເຟ້ ມະຫາສາລະຄາມຄັບ ວ່າຊັ້ນເດ, ກະຖິນສາມັກຄີບ້ານຮັກສີວິໄລປີສອງ ທອດຖວາຍວັດບ້ານໂຄກລາມ ຕຳບົນບໍລະບື ອຳເພີບໍລະບື ຈັງຫວັດມະຫາສາລະຄາມ ວ່າຊັ້ນເດ. ກະມີຮູບໂຕວັດທີ່ຈະຊົງຈະສ້າງເນາະ ທ່ານຜູ້ຊົມເນາະ, ກຳລັງກໍ່ຮາກຖານກຳແພງ ກຳລັງຍົກເປັນໂຄງຂຶ້ນມາກະມີ ທ່ານຜູ້ຊົມ FC ແຟນຄລັບເນາະ. ວັນທີ 18 19 ຕຸລາ 2568 ນີ້ ວ່າຊັ້ນເດ. 18 ຕຸລາ ຕອນ 9 ໂມງ ຕັ້ງກອງກະຖິນສາມັກຄີ ນອນນາບ້ານສວນພູສີວິໄລ. ບັດນີ້ກະບ້ານສວນພູສີວິໄລ 122 ບ້ານໂນນສົມບູນ ໝູ່ 9 ຕຳບົນເກີ້ງ ອຳເພີເມືອງ ຈັງຫວັດສາລະຄາມ ມະຫາສາລະຄາມ. ຕອນເຊົ້າເດ້ນີ້, ບັດນີ້ຕອນແລງ ຕອນ 18 ໂມງແລງນີ້ກໍຄື 6 ໂມງເຄິ່ງ ສູ່ຂວັນບ້ານຮັກ ມິນິຄອນເສີດ. ໂອ້ ເຮັດພິທີສູ່ຂວັນ ໜ້າຈະສູ່ຢູ່ໝ່ອງໃດ? ເວທີເລີຍບໍ? ແລ້ວກໍມີຄອນເສີດວັນທີ 19 ຕຸລາ ຕອນ 9 ໂມງ ເຄື່ອນກອງກະຖິນ 10 ໂມງ ກໍຄອນເສີດຢູ່ທີ່ທາງວັດຕິນີ້ 2 ໂມງ ແຫ່ກະຖິນສາມັກຄີ 4 ໂມງ ທອດຖວາຍກະຖິນສາມັກຄີເນາະ. ບັນຊີວັດບ້ານໂຄກລາມ ໂອ້ ໂອນເຂົ້າບັນຊີວັດໂລດເດີ ທ່ານຜູ້ຊົມ FC ແຟນຄລັບ. ໂຢ ຫຼືວ່າຈະໂອນໄປຫາພໍ່ພູກໍໄດ້ ວ່າໃນນາມ FC ແຟນຄລັບຂອງພໍ່ພູ ຫຼືວ່າ FC ແຟນຄລັບຂອງນ້ອງທິດາລາວ. ອັນນີ້ເມື່ອ 13 ຊົ່ວໂມງປຶບ ພໍແຕ່ພໍ່ພູໂພສໄປບໍ່ກີ່ເທົ່າໃດຊົ່ວໂມງນະ ນີ້ ຫວ່າງກີ້ນີ້ 13 ຊົ່ວໂມງ ຜ່ານມາ 10 ຊົ່ວໂມງນີ້ ລາວມາໂພສແລ້ວວ່າມີຄົນຮ່ວມບຸນແລ້ວ, ແຕ່ບໍ່ແມ່ນຄົນໃນລາວໃນໄທ. ຜູ້ທີ່ໄວກວ່າໝູ່ກໍຄືຜູ້ຢູ່ເມກາ. ປາດໂທ້ FC ເມກາຄືວ່າຕາດີແທ້ ມາເຫັນໄວແທ້ ເບິ່ງແມ. ຂໍອະນຸໂມທະນາກອງກະຖິນຈາກແດນໄກ ແມ່ຮັກທິດາລາວ USA 500 ໂດລາ. ປາດໂທ້ ຂ້ອຍຄິດວ່າ 500 ບາດ 500 ໂດລາ ສອງຫ້າສິບ ປະມານ 10 ກວ່າລ້ານ. ປາດໂທ້ ຄົນນາວແຕກເລີຍເຮີ້ຍ. ແລ້ວກໍມີອີກຕື່ມ ເອື້ອຍໄຂ່ແກ້ວ USA 200 ໂດລາ 200 ຄະແນນ ແຕ່ເປັນເງິນໂດລາເດີ. ແດງແກ້ງລາວາ ຊໍ້ນຸດ ສະວີເດັນ 3000 ຄະແນນ ເປັນ 3000 ບາດໄດ້ນີ້ເດີ ທ່ານຜູ້ຊົມ FC ແຟນຄລັບ. ໂອ້ ເຫຼືອເຊື່ອ ຂ້ອຍເຫຼືອເຊື່ອ ເຫຼືອເຊື່ອ. ອັນນີ້ລະຫວາ ໃນເມື່ອເຂົາຮັກເຂົາແພງແລ້ວ ເຈົ້າເຮັດຫຍັງນະ ເຂົາກໍຕ້ອງຄ້ອຍຕາມ ເຂົາກໍຕ້ອງເຮັດນຳ. ທຸກຄົນຢາກຮ່ວມບຸນນຳແນ່ນອນຕໍ່ນີ້ໄປນະ. ຄືປຽບທຽບງ່າຍໆ ຄືເອື້ອຍອຸ້ງອິງເນາະ. ໂອ້ຍ ອຸ້ງອິງເຮັດຫຍັງ ເຮັດບຸນເຮັດທານເຮັດຫຍັງ ຄົນຢາກເຮັດບຸນນຳ. ເພາະວ່າເກີດຊາດໜ້າສັນໃດກໍຂໍຢາກໃຫ້ເກີດໃກ້ຊິດອຸ້ງອິງເບິ່ງແໝ. ອັນນີ້ກໍຄືກັນເດີ ອັນນ້ອງທິດາລາວນີ້ກໍໄດ້ ແຕ່ວ່າ FC ແຟນຄລັບກໍຍັງບໍ່ທັນຫຼາຍຄືເອື້ອຍອຸ້ງອິງເທື່ອເນາະ. FC ແຟນຄລັບເອື້ອຍອຸ້ງອິງກໍແບ່ງມາໃຫ້ນ້ອງສາວທິດາລາວແດ່ຈັກເລັກຈັກນ້ອຍ. FC ແຟນຄລັບອາອາຍກໍແບ່ງມາໃຫ້ນ້ອງສາວແດ່ ຈັກແສນຈັກໃດທ່ານຜູ້ຊົມເນາະ ພໍຈະໄດ້ອັນນ່າ ມີ FC ຄອຍຕາມແບບເອື້ອຍໆທັງສອງຄົນແດ່ທ່ານຜູ້ຊົມ. ບໍ່ຄິດບໍ່ຝັນວ່ານ້ອງທິດາລາວຈະມີ FC ຂະໜາດນີ້. ທີແລກເຈບ່າວລາວກໍຝັນເອົາໄວ້ວ່າຂໍໃຫ້ມີ FC ຢູ່ທາງພາກອີສານກັບຢູ່ທາງຝັ່ງລາວກໍພໍແລ້ວລະ ໃນເບື້ອງຕົ້ນນີ້ນະ. ປີໜ້າພຸ້ນແຫຼະຈຶ່ງໃຫ້ມີ FC ທັງກຸງເທບກຸງໄທ ຈຶ່ງມີ FC ທັງຕ່າງແດນ. ແຕ່ບໍ່ຄິດບໍ່ຝັນວ່າທຸກມື້ນີ້ນະ ໂລກໂຊຊຽວມັນໄປໄກແລ້ວ. ໂລກໂຊຊຽວນີ້ມັນໄວ ມັນບໍ່ຄືແຕ່ກີ້ໄດ້ຂຽນຈົດໝາຍຫາກັນ. ກວ່າຈະຮູ້ວ່າມີນ້ອງທິດາລາວເກີດຂຶ້ນນີ້ ມັນຜ່ານໄປຈັກເດືອນ 4-5 ເດືອນພຸ້ນ. ມັນເປັນແບບນີ້ເດ້. ທຸກມື້ນີ້ນະ ເຮົາປ່ອຍຢູ່ທັງລາວທັງໄທນີ້ປຶບ ພໍແຕ່ມັນຣີໂຫຼດແລ້ວປັບລົງຢູທູບ ທາງນັ້ນເຫັນປຶບແລ້ວ. ຄວາມໄວຂອງມັນນະ ວິນາທີຕໍ່ວິນາທີ ທ່ານຜູ້ຊົມ FC ແຟນຄລັບ. ອັນນີ້ແຫຼະ ຍຸກນີ້ມັນຕ້ອງຍຸກໂຊຊຽວ ເຮົາຕ້ອງຫຼິ້ນໃຫ້ເປັນ ເຮົາຕ້ອງຊັບພອດສະໜັບສະໜູນໂຄສະນາກັນໃຫ້ຖືກໃຫ້ຕ້ອງໃຫ້ເປັນ ແລ້ວມັນກໍຈະມີແຕ່ຄວາມດີຫຼັ່ງໄຫຼກັນເຂົ້າມາເທມາ ທ່ານຜູ້ຊົມ. ດຽວໄປອ່ານຄອມເມັນກັນແລ້ວກັນເດີ. ນີ້ພໍ່ຮັກທ່ານນີ້ມາອີກແລ້ວ ຂາປະຈຳເລີຍ ບໍ່ພາດຈັກໂພສ. ຕ້ອງຂໍຂອບໃຈເດີ. ອະນຸໂມທະນາສາທຸບຸນນຳຄັບ. ສາທຸນຳເດີຄັບ ວ່າຊັ້ນ. ຂໍອະນຸໂມທະນາບຸນດ້ວຍຄ່ະ ສາທຸ ສາທຸ. ຄົນນີ້ບອກວ່າ ອະນຸໂມທະນານຳເດີ ສາທຸນຳເດີ ວ່າຊັ້ນ. ສາທຸບຸນນຳຄັບ. ຄົນນີ້ກໍບອກວ່າ ສາທຸບຸນ ວ່າຊັ້ນເດ. ມີແຕ່ຄົນສາທຸບຸນ ສາທຸບຸນ ສາທຸບຸນເບິດເລີຍທ່ານຜູ້ຊົມ ເບິດທຸກຄົນ ທ່ານຜູ້ຊົມ FC ແຟນຄລັບ. ໂອ້ຍເນາະ ມາໄລ ທ່ານຜູ້ຊົມ ສຸດຍອດຫຼາຍ. ບໍ່ຄິດບໍ່ຝັນວ່າ ອັນນ່າ ຈະໄດ້ຂະໜາດນີ້ທຸກຄົນເອີຍ. ອັນນີ້ແຄ່ເລີ່ມຕົ້ນນະ ມື້ນີ້ວັນທີ 15 ແລ້ວຍັງອີກຕື່ມວັນທີທີ່ອັນນ່າ ເນາະ ຍັງມີວັນທີອັນນັ້ນຕື່ມໃດ໋ທຸກຄົນເອີຍ. 15 16 17 18 ຊົ່ວຊິຮອດວັນທີ 18 ນີ້ມັນ 3 ວັນພຸ້ນນະ 3 ວັນພຸ້ນໂທ. ມັນກໍຕ້ອງມີຜູ້ສົມທົບທຶນສົມທົບທຳບຸນຫຼາຍກວ່ານີ້ຊັ້ນຕົວະ. ເພາະສະນັ້ນແລ້ວກໍຕ້ອງຂໍສະແດງຄວາມດີໃຈນຳນ້ອງທິດາລາວ ພໍ່ພູສີວິໄລ. ຢ່າງນ້ອຍໆ FC ແຟນຄລັບຢູ່ທາງຕ່າງປະເທດເຂົາກໍບໍ່ລືມບໍ່ໄລ່ບໍ່ປະບໍ່ຖິ້ມຊຸມເຈົ້າເນາະ. ໂອນມາໄລມາສົມທົບທຶນນຳ ກໍຂໍໃຫ້ມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ໃຫ້ມາສ່ຳນີ້ກໍໃຫ້ກັບຄືນໄປເປັນຮ້ອຍເທົ່າພັນເທົ່າເດີ FC ຕ່າງແດນເນາະ. ສຳລັບຄລິບນີ້ກໍໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາຫາເຈບ່າວລາວໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.